ຈົ້າຈະມາແນະນຳການສ້າງແບບຟອມຢູ່ໃນໂປຣແກຣມ Access ຫຼືວ່າການສ້າງຖານຂໍ້ມູນ. ກ່ອນອື່ນເຮົາຈະສ້າງແບບຟອມໄດ້ນະ, ເຮົາຈະໄປສ້າງກ່ຽວກັບຕາຕະລາງທີ່ມີຢູ່ໃນອັນໂປຣແກຣມນີ້ກ່ອນນະ, ຄືເຮົາຈະໄປສ້າງອັນຕາຕະລາງຖານຂໍ້ມູນເນາະ, ສ້າງແບບຟອມຂຶ້ນມາເພື່ອມາເພີ່ມຂໍ້ມູນໃສ່ຕາຕະລາງນີ້, ຄືມັນຈະມີເພີ່ມຂໍ້ມູນເນາະ ແລ້ວບັນທຶກຂໍ້ມູນ ແລະ ລຶບຄົ້ນຫາຂໍ້ມູນ ຫຼືວ່າເຮົາຈະແນບໄປໃນໜ້າຕໍ່ໄປເນາະ. ຈະມີການເພີ່ມກ່ຽວກັບອັນຮູບພາບໂລໂກ້ເນາະ ແລະ ຮູບພາບສີສັນ ກ່ຽວກັບອັນຮູບພາບປະກອບໃສ່ແບບຟອມນີ້ໃຫ້ເຮົາເບິ່ງເປັນໜ້າຕ່າງສວຍງາມແດ່ເນາະ ທີ່ເຮົາຈະສາມາດສ້າງໄດ້. ຄືແນວໃດຫັ້ນ ເຮົາຈະເຂົ້າໄປໃນຕາຕະລາງເລີຍເນາະ, ຄືຢູ່ໃນນີ້ເຮົາຈະໄປຄລິກໃສ່ຂໍ້ມູນນັກຮຽນນີ້ເນາະ, ຄລິກໃສ່ຕາຕະລາງຂໍ້ມູນນັກຮຽນເນາະ, ຄລິກໃສ່ແນວນີ້ກໍໄດ້ ຫຼືວ່າຈະຄລິກເຂົ້າໄປໃນເນາະ ເປັນອັນຕາຕະລາງຂໍ້ມູນນັກຮຽນນີ້ເນາະ. ກ່ອນອື່ນເຮົາຈະສ້າງແບບຟອມໄດ້, ເຮົາຈະເຂົ້າມາເມນູ Create ແລ້ວມາເລືອກເອົາແບບຟອມຕ່າງໆທີ່ເຮົາເຫັນຢູ່ນີ້ເນາະ, ມັນຈະມີຮູບແບບຂອງຟອມເນາະ, ມັນຈະມີຟອມ ຟອມດີໄຊເນາະ Blank Form ເນາະ. Blank Form ນີ້ຈະເປັນໜ້າຕ່າງເປົ່າວ່າງນັ້ນລະເນາະ, ເຮົາຈຶ່ງໄປອອກແບບເອງເນາະ. ແລ້ວສ່ວນຫຼາຍແລ້ວຈະມັກໃຊ້ເນາະ ຫຼືວ່າຂ້າພະເຈົ້າມັກໃຊ້ໂຕ More Form ເນາະ, ຄລິກໃສ່ More Form ແລ້ວເຮົາເລືອກມາໃຊ້ໂຕ Split Form ເນາະ, ມັນຈະມີຫຼາຍຮູບແບບທີ່ອາຈານໃຊ້ Split Form ຄລິກໃສ່ເນາະ, ຈະໄດ້ໜ້າຕ່າງຂອງອັນແບບຟອມຂຶ້ນມາເນາະ. ຢູ່ໃນນີ້ແບບຟອມຈະຂຶ້ນມາຢູ່ເບື້ອງລຸ່ມໂຕແຕ່ລະປຸ່ມທີ່ເຮົາຈະໃຊ້ເພີ່ມຂໍ້ມູນ ຫຼືວ່າລຶບຂໍ້ມູນ ແກ້ໄຂຂໍ້ມູນຕ່າງຢູ່ນີ້ ເຮົາບໍ່ໄດ້ຂຽນໃສ່ເນາະ. ຄືຢູ່ໃນນີ້ເຮົາ ກ່ອນອື່ນເຮົາຈະເພີ່ມຂໍ້ມູນໃສ່ໄດ້ ເຮົາຕ້ອງໄດ້ໄປເພີ່ມເອົາອັນ Button ເນາະ, ໄປຄລິກໃສ່ Button ນີ້ ດຶງເອົາ ກົດໃສ່ ແລ້ວກົດຄ້າງໄວ້ເນາະ, ດຶງລາກມາໄວ້ຢູ່ລຸ່ມນີ້ເນາະ, ຈະໄປຄລິກໃສ່ມາວາງໃສ່ລຸ່ມນີ້ເນາະ. ບໍ່ຂຶ້ນ ບໍ່ຂຶ້ນນີ້ເຮົາຕ້ອງໄດ້ອັນເຂົ້າໄປໃນໜ້າຂອງດີໄຊເນາະ, ເຂົ້າ Design View ເນາະ, ຈະດຶງນີ້ລົງລຸ່ມເນາະ. ເຮົາຈະມາກົດປຸ່ມ Button ເນາະ, ກົດ Button ແລ້ວດຶງລົງ ລາກລົງມາເນາະ. ຢູ່ໃນນີ້ນະ ເຮົາຈະໄປ ຕ້ອງໄດ້ໄປບັນທຶກກ່ອນເນາະ, ບັນທຶກໃສ່ເປັນອັນຊື່ ເປັນແບບຟອມໄວ້ກ່ອນເນາະ, ແລ້ວຫຼັງຈາກນັ້ນເຮົາຈຶ່ງອັນໄປອັນອອກແບບປຸ່ມບັນທຶກຕ່າງໆເນາະ. ກົດບັນທຶກບໍ່ໄດ້ເນາະ, ບໍ່ໄດ້ແລ້ວເຮົາໄປເບິ່ງ Update Entrance ເນາະ, ຄລິກໃສ່ ຕິດເນາະ, ຕິດໃສ່ Update Entrance ໂອເຄເນາະ. ຈະເບິ່ງບັນທຶກເບິ່ງໄດ້ບໍ່? ໄດ້ເນາະ, ຈະຂຶ້ນມາເປັນແບບຟອມໃໝ່ເນາະ, ຂໍ້ມູນນັກຮຽນໃໝ່ເນາະ, ເບິ່ງຢູ່ເທິງນີ້ເນາະ ຈະໄດ້ເນາະ. ຫຼັງຈາກນີ້ເຮົາຈຶ່ງໄປອອກແບບເນາະ, ເຮົາເຂົ້າໄປອັນເມນູ ຄລິກໃສ່ອັນຂໍ້ມູນນັກຮຽນໃໝ່ນີ້ ແລ້ວເຮົາໄປໜ້າຂອງ Design View ເນາະ, ຄລິກໃສ່ Design View. ຫຼັງຈາກນີ້ເນາະ ເຮົາຈະດຶງເອົາໜ້າຕ່າງໃຫ້ມັນອັນໃຫຍ່ໜ້ອຍໜຶ່ງເນາະ, ແລ້ວເຮົາຈະມາຂຽນປຸ່ມວ່າເພີ່ມຂໍ້ມູນເນາະ, ຄລິກໃສ່ Button ເນາະ, ຄລິກໃສ່ແລ້ວເອົາມາວາງລົງແຖວນີ້ເນາະ, ວາງລົງນີ້ ແລ້ວມັນຈະໂຊເນາະ ກ່ຽວກັບອັນ Record Navigation ເນາະ ຫຼືວ່າ Record Operation ເນາະ, ແຕ່ວ່າຢູ່ໃນນີ້ເຮົາຈະບໍ່ຟ້າວໃຊ້ເທື່ອເນາະ, ແບບວ່າ Find Record ບໍ່ ຫຼືວ່າ Go to First Record ເນາະ, ເຮົາຈະເຂົ້າໄປໃນ Record Operation ເນາະ, ຄລິກໃສ່ນີ້ ແລ້ວມັນຈະມີ Delete Record ເນາະ, ມີປຸ່ມລຶບເນາະ, Duplicate Record ເນາະ, ແລ້ວມີ Print Record ມີປຸ່ມພິມເນາະ, ມີປຸ່ມ Save Record ເນາະ, ມີປຸ່ມ Undo ເນາະ. ແລ້ວເຮົາຈະໃຊ້ໂຕປຸ່ມເພີ່ມຂໍ້ມູນເນາະ, ເຮົາຕ້ອງໄປກົດ Save Record ເນາະ, ຄລິກໃສ່ນີ້ແລ້ວ Next ກົດ Next ໃສ່ ເຮົາ ຕ້ອງໄດ້ມາຂຽນຊື່ຢູ່ນີ້ວ່າ ເພີ່ມຂໍ້ມູນເນາະ ເພີ່ມຂໍ້ມູນເນາະ. ພິມແລ້ວ ແລ້ວກົດ Next ຕໍ່ໄປເນາະ. ໂຕ Comment 24 ນີ້ບໍ່ຈຳເປັນຂຽນໃສ່ກໍໄດ້ເນາະ ກົດ Finish ເນາະ ຈະໄດ້ປຸ່ມເພີ່ມຂໍ້ມູນເຂົ້າມານີ້ແລ້ວເນາະ. ຫຼັງຈາກນີ້ເຮົາຈະໄປປຸ່ມຕໍ່ໄປຄື ບັນທຶກຂໍ້ມູນເນາະ. ເພີ່ມຂໍ້ມູນແລ້ວເນາະ ເຮົາຈະໄປບັນທຶກຂໍ້ມູນ. ບັນທຶກຂໍ້ມູນນີ້ເຮົາຈະເຂົ້າໄປບ່ອນເກົ່າເນາະ Button ມາວາງເຊິ່ງນີ້ເນາະ ວາງເຊິ່ງນີ້ ແລ້ວເຮົາເຂົ້າໄປ Record Operation ຄືເກົ່າ. ບັນທຶກຂໍ້ມູນແມ່ນປຸ່ມອັນ Save ນີ້ເນາະ ປຸ່ມ Save ນີ້ຈະແມ່ນປຸ່ມບັນທຶກຂໍ້ມູນເນາະ. ກົດອັນ Next ແລ້ວນີ້ເຮົາໃສ່ວ່າບັນທຶກຂໍ້ມູນເນາະ ບັນທຶກຂໍ້ມູນ ກົດ Next ເນາະ Next ຕໍ່ໄປຄືກັນເນາະ ຈະໄດ້ປຸ່ມບັນທຶກຂໍ້ມູນຂຶ້ນມານີ້ເນາະ. ຫຼັງຈາກນີ້ຕໍ່ໄປເຮົາຈະໄປກົດອັນ ສ້າງປຸ່ມອັນລຶບຂໍ້ມູນເນາະ ຕິກໃສ່ ຂຽນໃສ່ນີ້ເນາະ ລຶບຂໍ້ມູນ. ເຮົາເຂົ້າໄປໜ້າເກົ່າຄືເກົ່າເນາະ ເອົານີ້ເຂົ້າ Delete ເນາະ ລຶບຂໍ້ມູນ Next ລຶບເນາະ ຂຽນໃສ່ວ່າລຶບຂໍ້ມູນ ກົດ Next ເນາະ Finish ເນາະ ໄດ້ປຸ່ມລຶບຂໍ້ມູນເນາະ. ຖັດນີ້ໄປແມ່ນຄົ້ນຫາຂໍ້ມູນເນາະ ຄົ້ນຫາຂໍ້ມູນເຂົ້າປຸ່ມ Button ຄືເກົ່າເນາະ ຄລິກໃສ່ ຄົ້ນຫາຂໍ້ມູນນີ້ເຮົາອາດຈະຄົ້ນຫາທັງໝົດບໍ່ເນາະ ຫຼືວ່າເຮົາຈະຄົ້ນຫາຢູ່ໃນ Record ເນາະ. ຖ້າຄົ້ນຫາຢູ່ໃນ Record ນັ້ນ ເຮົາຈະ Find Record ເນາະ ເຮົາຈະເຂົ້າມາ Find Record ເນາະ ກົດ Next ເຮົາຕ້ອງໄດ້ຂຽນຊື່ວ່າຄົ້ນຫາຂໍ້ມູນ ຄົ້ນຫາຂໍ້ມູນ ຫຼືວ່າຄົ້ນຫາ Record ເນາະ ຂໍ້ມູນ ກົດ Next Finish ເນາະ. ຖັດຈາກຫັ້ນເຮົາຈະໄປຂຽນອັນປຸ່ມອັນ Next ໄປໜ້າ ຫຼືວ່າກັບຫຼັງເນາະ ໄປໜ້າທຳອິດ ຫຼືວ່າໄປໜ້າສຸດທ້າຍເນາະ. ເຮົາຕ້ອງເຂົ້າໄປປຸ່ມ Button ຄືເກົ່າເນາະ ມາວາງໂຕນີ້ ແລ້ວ Find Next ເນາະ ມັນຈະມີ Find Next ເນາະ Go to First Record ເນາະ ຫຼືວ່າເຮົາຈະມີ Go to Last Record ເຮົາໄປປຸ່ມອັນ Go to First Record ເນາະ ກົດ Next Go to First Record ນີ້ເຮົາບໍ່ ອັນນັ້ນມີປຸ່ມລູກສອນຢູ່ນີ້ເນາະ ເຮົາບໍ່ຂຽນຢູ່ນີ້ກໍໄດ້ເນາະ ແຕ່ Next ເນາະ Finish ເນາະ ຈະໄດ້ປຸ່ມນີ້ເນາະ. ແລ້ວເຮົາຂຽນປຸ່ມ Next ຕໍ່ໄປເນາະ ເຮົາມາວາງເຊິ່ງນີ້ເນາະ ຈະໄດ້ປຸ່ມ Next ຕໍ່ໄປ ຄື Find Next ເນາະ Find Next ນີ້ເຮົາອາດຈະໄປເລີຍເນາະ ນີ້ Find Next ນີ້ເຮົາຈະມາຂຽນໃສ່ວ່າ ລຳດັບຕໍ່ໄປເນາະ ລຳດັບຕໍ່ໄປ ກົດ Next ເນາະ Finish ເນາະ ລຳດັບຕໍ່ໄປໄດ້ແລ້ວເນາະ. ປຸ່ມສຸດທ້າຍຄືເຮົາຈະກົດໃສ່ປຸ່ມວ່າ ອັນ Last Record ເນາະ ປຸ່ມໄປໜ້າສຸດທ້າຍເນາະ. ເຮົາຈະໄປ Last Record ນີ້ ເຮົາຈະໄປ Go to Last Record Next ເນາະ ເຫັນປຸ່ມ Next ໜ້າສຸດທ້າຍເນາະ ກົດ Next Finish ເນາະ ໄດ້ແລ້ວເນາະ. ແຕ່ລະປຸ່ມນີ້ເຮົາຢາກຈັບລຽງໃຫ້ມັນຢູ່ສະເໝີດຽວເນາະ ເຮົາຈະຕ້ອງໄດ້ຄ່ອຍຫຍັບໃສ່ເນາະ ໃຫ້ແຕ່ລະປຸ່ມນີ້ມັນຢູ່ສະເໝີດຽວຊື່ເນາະ. ອັນນີ້ກໍຄືກັນເນາະ. ທີນີ້ເຮົາຢາກໃສ່ໃຫ້ຟອມງາມເນາະ ເຮົາຕ້ອງໄດ້ໄປຄລິກໃສ່ເນາະ ໃສ່ທັງໝົດ All ເນາະ All ນີ້ ແລ້ວເຮົາມາໃສ່ຟອນ Home ເນາະ ເຂົ້າມານີ້ ໄດ້ເນາະ ໄດ້ຢູ່ ຟອນເພັດສະລະ OT ເນາະ ມີຟອນເພັດສະລະ OT ເຮົາກໍໃສ່ຟອນເພັດສະລະ OT ໃສ່ OT ເນາະ ຕົວໜັງສືຈະງາມແລ້ວເນາະ. ປຸ່ມ ມນີ້ກໍຈະໄກຫຼາຍ ຫຼາຍໂລໜ້ອຍໜຶ່ງ. ຖັດຈາກນີ້ເນາະ ເຮົາຢາກໃສ່ໂລໂກ້ເນາະ ຖ້າເຮົາຢາກໃສ່ໂລໂກ້ ໃສ່ອັນຂໍ້ມູນນັກຮຽນເນາະ ຫຼືວ່າເຮົາຈະໃສ່ເປັນໂລໂກ້ຂອງຂໍ້ມູນເນາະ ຫຼືວ່າໂລໂກ້ຂອງອັນໃດໜຶ່ງກໍແລ້ວແຕ່ເນາະ ເຮົາຕິດໃສ່ໂລໂກ້ເນາະ. ແລ້ວເຮົາຈະໄປໜ້າດີໄຊຄືເກົ່າ ໂລໂກ້ນີ້ມັນຈະມີບ່ອນວ່າໂລໂກ້ຢູ່ນີ້ເນາະ ຕິດໃສ່ໂລໂກ້ ແລ້ວເຮົາຈະໄປເປີດຫາຮູບພາບເຮົາເນາະ ຫຼືວ່າໂລໂກ້ຂອງເຮົາເນາະ ມັນຈະມີຄືນີ້ເນາະ. ແຕ່ເຮົາບໍ່ມີໂລໂກ້ ອາຈານຈະໃສ່ໂຕອັນເຄື່ອງໝາຍກາວ ອາຈານຈະໃສ່ເນາະ ໂອເຄເນາະ ຈະໄດ້ເນາະ. ນີ້ເປັນໂລໂກ້ເນາະ ແລ້ວເຮົາຢາກໃສ່ຮູບພາບເນາະ ເຂົ້າມາໃສ່ໜ້າຕ່າງຂອງຟອມນີ້ ເຮົາກໍສາມາດໃສ່ໄດ້. ມັນຈະມີບ່ອນ insert image insert image ເນາະ ເຮົາຕິດໃສ່ໄປເນາະ ມັນຈະມີບ່ອນຮູບພາບເນາະ ຮູບພາບທີ່ເຮົາເຄີຍອັນດຶງເຂົ້າມາ ມັນຈະເຫັນໂຊຢູ່ນີ້ເນາະ ຕິດໃສ່ນີ້ເນາະ ແລ້ວເອົາມາ ຈະມາຊ້ຳກັບອັນໂລໂກ້ເນາະ ເຮົາຕ້ອງໄດ້ຕິດໃສ່ແຖວນີ້ເນາະ ຕິດໃສ່ແຖວນີ້ ມັນຈຶ່ງບໍ່ຊ້ຳ. ແລ້ວເຮົາຈະໄປ ໜ້າຕ່າງນີ້ມັນຍາວໂພດເນາະ. ເວລານີ້ເຮົາຢາກແກ້ໄຂກ່ຽວກັບບັນດາ record ນີ້ ເຮົາຕ້ອງໄດ້ໄປບ່ອນຂອງ layout ເນາະ layout ນີ້ເຮົາຈະ remove ອອກໄປເນາະ. ນີ້ເຮົາຈຶ່ງສາມາດອັນ ໄປອັນດຶງເທື່ອລະໂຕໄດ້ເນາະ ສາມາດຫຍັບອັນເທື່ອລະໂຕໄດ້. ເຮົາຈະສາມາດໃສ່ຮູບພາບເຂົ້າມາໃສ່ແຖວນີ້ໄດ້ເນາະ ຮູບພາບ ອາຈານຈະເອົາມາວາງນີ້ ຖານຂໍ້ມູນເນາະ ຮູບພາບຖານຂໍ້ມູນ ອາຈານໃສ່ນີ້ເນາະ ແລະ ຮູບພາບອັນອື່ນໆກໍສາມາດເອົາມາໃສ່ໄດ້ເນາະ. ໃສ່ຖານຂໍ້ມູນກ່ອນເນາະ ຈາກນັ້ນເຮົາຈຶ່ງໄປໃສ່ຮູບພາບປະກອບໃສ່ເນາະ ໃຫ້ໜ້າຕ່າງສວຍງາມໜ້ອຍເນາະ. ສາມາດໃສ່ໄດ້ຄືໃນນີ້ເນາະ. ຫຼັງຈາກເຮົາອອກແບບໄດ້ລຽບຮ້ອຍຄືໃນນີ້ເນາະ ເຮົາອາດຈະໄປນຳໃຊ້ເບິ່ງເນາະ ວ່າເຮົາສາມາດອັນເຮັດໄດ້ບໍ່ເນາະ. ຕອນນີ້ເຮົາຈະມີບ່ອນແກ້ໄຂ ຕົງນີ້ເນາະ ອາຈານຄລິກຕົວນີ້ ອາຈານມັນສົງໄສເນາະ ສົງໄສຜິດເນາະ ອາຈານຈະໃສ່ວ່າ ອັນຕ້ອງໃສ່ວ່າ add new record ນີ້ມັນຈຶ່ງແມ່ນເພີ່ມຂໍ້ມູນເນາະ ຕົວນີ້ຈຶ່ງແມ່ນເພີ່ມຂໍ້ມູນ ເພີ່ມຂໍ້ມູນເນາະ finish ເນາະ ຕົວນີ້ມັນຈຶ່ງແມ່ນເພີ່ມຂໍ້ມູນ. ໄດ້ແລ້ວເນາະ ເຮົາບັນທຶກໄວ້ເນາະ. ຫຼັງຈາກນີ້ເຮົາຈະກັບຂຶ້ນໄປໜ້າ form view ເນາະ form view ເນາະ ເຂົ້າໄປນີ້ໄດ້ໜ້າຕ່າງສວຍງາມແລ້ວເນາະ. ນີ້ເຮົາຈະມາເພີ່ມຂໍ້ມູນ ເຮົາສັງເກດຂໍ້ມູນຂອງເຮົາມີຢູ່ສາມຄົນເນາະ. ຖ້າເຮົາຢາກເພີ່ມອັນຈຳນວນຄົນ ເພີ່ມຂໍ້ມູນເຂົ້າໄປໃນຕາຕະລາງນີ້ເນາະ ຂໍ້ມູນນີ້ ຕາຕະລາງນີ້ມີແຕ່ສາມຄົນເນາະ. ເຮົາຈະໃຊ້ແບບຟອມນີ້ມາເພີ່ມຂໍ້ມູນໃສ່ເນາະ ຄລິກເຂົ້າໄປແບບຟອມ ເຮົາຢາກເພີ່ມຂໍ້ມູນ ຄລິກເຂົ້າປຸ່ມເພີ່ມຂໍ້ມູນເນາະ ມັນຈະເປັນໜ້າຕ່າງເປົ່າວ່າງເນາະ. ເຮົາສາມາດເພີ່ມໄດ້ 1004 ເນາະ ນາມສະກຸນ ໃສ່ຊື່ຫຍັງເດ ນາງ ຈ້າງ ຍົງຈ້າງເນາະ ຍົງຈ້າງ ກໍຈະສາມາດໃສ່ໄດ້ເນາະ. ວັນເດືອນປີເກີດ ເຮົາໄປເພີ່ມໃສ່ເດືອນທີ 4 ເນາະ ອາດຈະແມ່ນ 2006 ເນາະ. ວັນເກີດ ໂພນສະຫວ່າງເນາະ ເມືອງແປກ ແຂວງຊຽງຂວາງ. ລະຫັດຊັ້ນຮຽນນີ້ເຮົາຈະໃສ່ ສ່ວ່າ 6M2 ເນາະ ເພາະວ່າອາຈານໄດ້ເພີ່ມຊັ້ນຮຽນໃຫ້ຮອດແຕ່ຊັ້ນສາມລົງມາເນາະ 6M2. ຫຼັງຈາກນັ້ນບັນທຶກເນາະ ບັນທຶກປຶບ ແລ້ວມັນຈະຂຶ້ນມາຢູ່ລຸ່ມນີ້ອັດຕະໂນມັດແລ້ວເນາະ. ເພີ່ມຜູ້ທີສາມຕໍ່ໄປ ເພີ່ມຂໍ້ມູນເນາະ ອາດຈະແມ່ນຜູ້ທີຫ້າເນາະ 1005 ເຊີ 1005 ເນາະ. ນາມສະກຸນເຮົາໃສ່ນາງນົກຄຳ ນົກຄຳເນາະ. ວັນເດືອນປີເກີດເນາະ ພິມໃສ່ວັນທີ 20 2007 ເນາະ. ລອງພິມອັນນີ້ກ່ອນເນາະ ບ້ານເກີດ ຄັງໄຂ ໄຂເນາະ ເມືອງແປກ ແຂວງຊຽງຂວາງ. ລະຫັດຊັ້ນຮຽນ 6M2 ຄືກັນເນາະ. ບັນທຶກເນາະ ເຮົາພິມແລ້ວ ແລ້ວບັນທຶກໃສ່ເນາະ ບັນທຶກ ມັນຈະຂຶ້ນມາເປັນຜູ້ທີຫ້າເນາະ. ຖ້າເຮົາຢາກພິມຜູ້ທີຫົກກໍໄດ້ຄືກັນເນາະ ເຮົາຈະສາມາດພິມໄດ້ດຽວນີ້ຕໍ່ໆໄປເນາະ ເຮົາຈະພິມໄດ້ຫຼາຍໆຄົນເນາະ. ເຮົາສາມາດພິມຜູ້ທີຕໍ່ໄປ ເຮົາຖ້າບໍ່ຄິດຢູ່ນີ້ກໍໄດ້ເນາະ ມີແຕ່ເຮົາໄປຂຽນຢູ່ນີ້ແລ້ວເຮົາມາບັນທຶກເລີຍກໍຈະໄດ້ຄືກັນເນາະ. ຜູ້ທີຫົກເນາະ ຄືທ້າວ ທ້າວ ເຢີຫວ່າງເນາະ ເຢີຫວ່າງ. ວັນເດືອນປີເກີດເນາະ ເຮົາຈະພິມໃສ່ນີ້ວ່າ ຫ້າ ເຊີກໍໄດ້ເນາະ. ວັນເກີດ ພົນມີໄຊ ມີໄຊເນາະ ເມືອງແປກ ແຂວງຊຽງຂວາງນີ້ M1 ກໍໄດ້ເນາະ. ຖ້າເຮົາໃສ່ 6M1 ນີ້ ມັນຈະເພີ່ມເຂົ້າໄປເນາະ ມັນຈະເຂົ້າມາເຢີຫວ່າງເນາະ 6M1 ໄດ້ບໍ່? ເວລານີ້ເຮົາໄປເບິ່ງເນາະ ຖານຂໍ້ມູນເຮົາ ຕາລາງຖານຂໍ້ມູນເຮົານີ້ເພີ່ມບໍ່ເນາະ? ເບິ່ງເຫັນແຕ່ສາມຄົນເນາະ ເຮົາຕ້ອງໄປຣີເຟຣຊເນາະ ຫຼືວ່າເຮົາໄປປິດອອກ ເຮົາເພີ່ມ ເປີດໃໝ່ເນາະ ນີ້ໄດ້ຫົກຄົນແລ້ວເນາະ ຖານຂໍ້ມູນຂອງເຮົາ. ການສ້າງແບບຟອມອາດຈະໝົດພຽງເທົ່ານີ້ເນາະ ກໍງ່າຍໆເນາະ ເຮົາສາມາດສ້າງໄດ້ຢ່າງງ່າຍດາຍເນາະ. ເອົາ ໝົດພຽງເທົ່ານີ້ເນາະ.